ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກະເດີນທາງເຂົ້າສູ່ວັນທີສາມເນາະ ສຳລັບການທ່ອງທ່ຽວ. ມື້ນີ້ກະພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍ. ແລະ ກ່ອນທີ່ເຮົາຈະເດີນທາງອອກສູ່ການທ່ອງທ່ຽວ ຫຼືວ່າສະຖານທີ່ທ່ອງທ່ຽວເນາະ, ມື້ນີ້ເຮົາກະຢູ່ທີ່ໂຮງແຮມ ພາສາໄທເນາະ P ແລະ B. ແລະ ກ່ອນທີ່ເຮົາຈະເດີນທາງເນາະ ກະມີການຮຽນເຊີນເນາະ ທາງອາຈານ ວາສະໜາ ໂພທິລາດ ເຊິ່ງເປັນຜູ້ນຳພາເນາະ ສະມາຊິກພາສະໂກລາວ ຫຼືວ່າສະມາຊິກຂອງເຮົາເນາະ ເດີນທາງມານຳກັນ. ໃຫ້ທາງອາຈານເນາະ ກ່າວກ່ຽວກັບການມາທ່ອງທ່ຽວມື້ນີ້ເນາະ, ການທ່ອງທ່ຽວຄັ້ງນີ້ວ່າມີຄວາມຮູ້ສຶກປະທັບໃຈແນວໃດເນາະ ສຳລັບການທ່ອງທ່ຽວ. ສະບາຍດີອາຈານ. ສະບາຍດີ, ຂ້າພະເຈົ້າຊື່ ວາສະໜາ ໂພທິລາດ ມາຈາກເມືອງຊະນະສົມບູນເນາະ. ທ່ອງທ່ຽວມື້ນີ້ຢູ່ທີ່ນະຄອນພະນົມ. ພູມໃຈທີ່ໄດ້ມາທ່ຽວ ທີ່ຫຼັງຈາກທີ່ວ່າບໍ່ເຄີຍເຫັນ ບໍ່ເຄີຍພໍ້ ແລ້ວກະມີຫຼາກຫຼາຍ ເພິ່ນພາໄປທ່ຽວ ຄືຄືນນີ້ເນາະ ມີຕະຫຼາດຄົນເດີນ ແລ້ວກະພາທີມງານມາ ກໍພູມໃຈ ການກິນ ການທ່ຽວແບບສະໜຸກ. ເຈົ້າ ອາຈານ, ສຳລັບທີ່ພັກພາອາໄສນີ້ເປັນແນວໃດ? ທີ່ພັກອາໄສກະຄຸ້ມຄ່າສຸດໆເລີຍ, ໃຜບໍ່ໄດ້ມາກະຢາກເຊີນຊວນໃຫ້ມານຳກັນເນາະທຸກທ່ານ, ເພາະວ່າການມາທ່ຽວນີ້ ຖ້າເຮົາມີເງິນ ເຮົາບໍ່ຢູ່ໃນລະບົບ ບໍ່ຢູ່ໃນທົວຂອງບໍລິສັດພັດໂກນີ້ ຈະມາບໍ່ໄດ້ເນາະ. ມີເງິນຫຼາຍກະມາຄົນດຽວບໍ່ໄດ້ເນາະ ຖ້າເຮົາບໍ່ມາຢູ່ໃນຕົງນີ້. ຖ້າວ່າຄົນທາງບ້ານຢາກມາເນາະ ກະຕິດຕໍ່ຫາຂ້າພະເຈົ້າໄດ້ ເບີໂທ 0309574789 ເນາະ. ເຈົ້າ ອາຈານ, ແຜນການຕໍ່ໄປໃນມື້ນີ້ເຮົາຊິໄປທ່ຽວໃສເຈົ້າ? ໄປທ່ຽວນະຄອນພະນົມ. ນະຄອນພະນົມ ແລ້ວກະສຸດທ້າຍເປັນ ແລ້ວສຸດທ້າຍ ຈັງຫວັດມຸກດາຫານແມ່ນບໍ່? ມຸກດາຫານ ມຸກດາຫານເນາະ. ເຈົ້າ ອາຈານເນາະ, ຢາກຈະຖາມເນາະ ສຳລັບການທ່ອງທ່ຽວຄັ້ງນີ້ ຖ້າຫາກວ່າໃນຕໍ່ໜ້າເຮົາມີແຜນຊິໄປທ່ຽວໃສແດ່ເຈົ້າ? ເດືອນທີ 1 ເຮົາມີແຜນໄປທ່ຽວພັດທະຍາເນາະ. ພັດທະຍາ ພັດທະຍາ. ໂອ້ ໄປນີ້ຫຼາຍຄົນບໍ່? ໄປ 100 ກວ່າ 140 ກວ່າຄົນ. ເຈົ້າ, ທີມງານແມ່ນີ້ໄປປະມານຈັກຄົນເດເຈົ້າ? ໄປປະມານ 22 ຄົນ ແລະ ຊື້ຜຸຍຄົນລະ 2 ຕັນ. ໂອ້ ຊື້ສິນຄ້າກໍໄດ້ໄປທ່ຽວເນາະ. ແມ່ນ, ສິນຄ້າ ຜຸຍ 2 ຕັນ ແລ້ວກໍຜຸຍນ້ຳອີກສອງຊຸດ ຈະໄດ້ໄປສະບາຍ. ເຈົ້າ ເຈົ້າ. ແລະ ສຳລັບແຜນຕໍ່ໄປ ເຮົາຢາກໄປທ່ຽວ ເຮົາຊິມີແຜນໄປທ່ຽວໃສອີກເຈົ້າ? ເດືອນທີ 3 ເຮົາມີແຜນໄປທ່ຽວລ່ອງເຮືອເຈົ້າພະຍາ. ລ່ອງເຮືອເຈົ້າພະຍາ ເດືອນທີ 3 ເນາະ. ແມ່ນ, ແລະ ຊື້ຜຸຍ 3 ຕັນຈັ່ງໄປໄດ້. ໂອ້ ໄປຫຼາຍບໍ່? ໄປ ຕອນນີ້ກຳລັງຜ່ານຢູ່ປະມານ 10 ກວ່າຄົນ. ກວ່າຄົນເນາະ ໄປຫຼາຍເນາະ. ແມ່ນ, ຍັງຊິ ວັນທີ 20 ເນາະ ລົງແພ ແລ້ວກະຊິມີເພີ່ມມາອີກ. ຄາດວ່າຄົນຂອງແມ່ວາດກະຈະໄປປະມານ 20 ເພາະວ່າຊຸດນີ້ໄດ້ 20 ແລ້ວເດ້, ບາງທີກະຈັ່ງໃຫ້ເພີ່ມຂຶ້ນອີກກ່ອນເກົ່າ. ໄດ້ວ່າອີກເດືອນປີໜ້າເນາະ 2026 ຊິມີການທ່ອງທ່ຽວຈັງຫວັດຊຽງໃໝ່ແມ່ນບໍ່ແມ່? ແມ່ນ. ມີການທ່ອງທ່ຽວແນວໃດເນາະ ຝາກ ເພິ່ນມີການທ່ອງທ່ຽວໄປປີໃໝ່ເນາະ ເດືອນທີ 1 ເພິ່ນຊິໄປຊຽງໃໝ່ ຊຽງລາຍ ຊື້ຜຸຍຄົນລະ 6 ຕັນ ກໍໄປໄດ້. ໂອ້ ແປວ່າບໍລິສັດເຮົາພາທ່ຽວຕະຫຼອດເລີຍເນາະ. ແມ່ນ. ການໄປທ່ຽວນີ້ແມ່ນເຮົາເດີນທາງແບບໃດໄປຊຽງໃໝ່ນີ້? ເຮົາໄປຊຽງໃໝ່ ເຮົາຈະຂີ່ຍົນໄປຊຽງໃໝ່ເນາະ. ໂອ້ ແປວ່າໄດ້ຂີ່ຫົວຍົນພຸ້ນເນາະ. ແມ່ນ. ເພາະວ່າບໍລິສັດເຮົາກໍບໍ່ທຳມະດາເນາະ ຖືວ່າພາສະມາຊິກພະນັກງານບໍລິສັດເຮົາພາໄປທ່ຽວແບບຂີ່ຍົນໄປເລີຍເນາະ. ແມ່ນ, ຂີ່ຍົນໄປເລີຍ, ເພິ່ນຈະພາເຮົາຂີ່ຍົນໄປ ແລ້ວກໍກິນຫຼູຢູ່ສະບາຍ. ເຈົ້າ, ສຳລັບການມາທ່ຽວເນາະ ລູກກະຢາກຖາມທາງອາຈານຕື່ມເນາະ, ຕັ້ງແຕ່ອາຈານເຂົ້າມາບໍລິສັດພາສະໂກລາວນີ້ ມີການໄດ້ໄປທ່ຽວໃສແດ່ເນາະ? ຝາກແຊປະສົບການໃຫ້ທາງທ່ານຜູ້ຊົມໄດ້ຮັບຮູ້ນຳກັນເນາະ. ພັດແຕ່ເລີ່ມເຂົ້າບໍລິສັດເປັນຂອງເພັດເມືອງລາວເນາະ, ຖາມວ່າແມ່ໄປໃສລາວ ແມ່ໄປນັບບໍ່ຖ້ວນ ແລ້ວກໍໄປຫຼາຍໆ ຫວຽດນາມ ປະເທດໄທນີ້ກໍເກືອບວ່າຈະທຸກບ່ອນແຫຼະ ແມ່ໄດ້ໄປ. ໄປໃນນາມແມ່ໄດ້ໄປ ແມ່ບໍ່ໄດ້ຈ້າງໄປ ແມ່ມີແຕ່ເຮັດໂປໄປທ່ຽວ. ໂອ້ ທຸກຄັ້ງແມ່ໄປເຮັດໂປໄປທ່ຽວ ແມ່ບໍ່ໄດ້ເຄີຍວ່າໄປອັນນີ້ ມີແຕ່ເຮັດໂປເອົາຫັ້ນນະ. ເຈົ້າ ໄດ້ໄປຫຼາຍ ປະທັບໃຈທີ່ວ່າແມ່ເກີດມາເນາະ ອາຍຸແມ່ສ່ຳນີ້ແຫຼະ ຖ້າແມ່ມີເງິນແມ່ກໍໄປບໍ່ໄດ້ດອກ ຄັນບໍ່ຢູ່ໃນຕົງນີ້ ແມ່ຈັ່ງໄປໄດ້. ທ້າຍສຸດນີ້ເນາະ ລູກຢາກຖາມ ສຳລັບແມ່ຢາກມີການເຊີນຊວນເນາະ ຊິເຊີນຊວນແນວໃດ ຢາກໃຫ້ເຂົ້າມາສູ່ບໍລິສັດພາສະໂກລາວ ຫຼືວ່າຢາກມາທ່ຽວນຳເຮົາເນາະ ມີວິທີການແນວໃດເນາະ? ຝາກເຊີນຊວນເລີຍ. ຖ້າເຊີນຊວນພໍ່ແມ່ປະຊາຊົນເນາະ ພີ່ນ້ອງທີ່ວ່າຢາກໄປທ່ຽວນຳຂ້າພະເຈົ້າເນາະ ກະມາຊື້ຜຸຍແລ້ວກະຕິດຕໍ່ເຮົາໄດ້ ໄປໄດ້ສະບາຍ ໄປໄດ້ສະບາຍທຸກບ່ອນເລີຍທີ່ວ່າພໍ່ແມ່ຢາກໄປ. ຖ້າໄປ ຄືສົມມຸດວ່າໄປລ່ອງເຮືອສຳລານ ເຮົາກະຊື້ຜຸຍ 3 ຕັນ ແລ້ວກະເຮົາຢາກໄປ ຄືຂີ່ເຄື່ອງບິນເນາະ ເຮົາກະຊື້ຜຸຍ 6 ຕັນ ເຮົາກະໄປໄດ້. ໂອ້ ພຽງແຕ່ຊື້ສິນຄ້າກໍສາມາດໄປທ່ຽວຟຣີໄດ້ເລີຍເນາະ. ໂດຍ. ເຈົ້າ ຂອບໃຈຫຼາຍໆແມ່.